ປັບໃໝ 150 ລ້ານ. ເວົ້າແລ້ວກໍໄຫ້ເລີຍ. ເອົາແລ້ວບາດນີ້. ຄິດນຳລູກບໍ່ ເປັນຈັ່ງໃດ? ຄວາມທຸກຍາກລຳບາກໃຈ ລ້ຽງລູກໃຫ້ໃຫຍ່ ໃຫຍ່ມາແລ້ວລູກກໍເຮັດຈັ່ງຊີ້. ທຸກໃຈນັ້ນຄືແມ່ ພໍ່ແມ່ນີ້ ມັນອີ່ມເອົາ ຍັງບໍ່ຢາກຊິວ່າ. ແລ້ວຄືພໍ່ແມ່ນີ້ບໍ່ໄດ້ຮູ້ເລື່ອງຫຍັງ ຢູ່ເຮືອນຊື່ໆ. ຢູ່ແຕ່ຮ່າງກາຍ ເຂົາວ່າຢູ່ແຕ່ຮ່າງກາຍ ໄປຈັກລູກໄປສະຂາໄປຕີກັນ ໃຜຊິຮູ້ຈັກ ບໍ່ຈັກເລີຍ. 200,000 ກີບ ອະ ຂອບໃຈຫຼາຍໆ ອ້າຍ. ໂດຍ. ຮ້ອງໄຫ້ເປັນຕາລຸໂຕນເນາະຈ້າພີ່ນ້ອງ ລູກໄປຫາຕົບຕີຊາວບ້ານເຂົາ ຄືຍອມນະພີ່ນ້ອງ ໄຫວ້ນົບກາບ ເພິ່ນກໍວ່າຄືບໍ່ມີ ເພິ່ນກໍວ່າຈັ່ງຊັ້ນພີ່ນ້ອງ ເກີດມາກໍບໍ່ເຄີຍເຫັນເງິນ 100 ລ້ານ. ກາບທັກທາຍສຳບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມື້ນີ້ຟ້າໃສຊິມາເວົ້າເຖິງເລື່ອງທີ່ເປັນປະເດັນຢູ່ໃນຕອນນີ້ເນາະຈ້າ. ຄລິບນີ້ນີ້ຟ້າໃສກະເຫັນບ່າວຕຽງທອງເພິ່ນລົງໄປຈ້າ ກະຂໍອະນຸຍາດບ່າວຕຽງທອງເດີຈ້າ. ຕອນນີ້ຄລິບນີ້ກຳລັງໂດ່ງດັງ ແລະກະເປັນກະແສຢູ່ໃນປະເທດລາວເນາະຈ້າພີ່ນ້ອງ. ກໍຄືມັນເປັນຄລິບທີ່ສະເທືອນໃຈ ຢາກໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ແລະກະພິຈາລະນານຳກັນເນາະ ວ່າເຄສນີ້ນະ ມັນສົມເຫດສົມຜົນບໍ່ ມັນເປັນມາຈັ່ງໃດ ແລະກະເປັນຕາອີ່ຕົນພີ່ນ້ອງ ເປັນຕາອີ່ຕົນແມ່ຂອງຄູ່ກໍລະນີພີ່ນ້ອງ ທີ່ຊື່ວ່ານ້ອງແບນະ ໄປຕີເຂົາ ພາໝູ່ນະໄປລຸມຕີນ້ອງແປ້ງ ສາມສີ່ຄົນນະລຸມຕີນ້ອງແປ້ງ ກໍຄືແບບທັງຕີທັງເຕະ ກໍຄືແບບ ໂອ້ຍ ໃຫ້ກາບຕີນພີ່ນ້ອງ ກໍຄືໃຫ້ນ້ອງແປ້ງກາບຕີນ ກາບຕີນແລ້ວກໍຕີອີກ ຕີແບບ ກ່ອນຊິຖ່າຍຄລິບກໍຄືຕີກ່ອນໜ້ານັ້ນແຫຼະພີ່ນ້ອງ ແຕ່ວ່າຖ່າຍຄລິບນີ້ກໍຄືແຄ່ບາງສ່ວນ ເຖິງຈະເປັນເຍົາວະຊົນ ແຕ່ວ່າເຮັດໄດ້ຂະໜາດນີ້ ກໍຄືຈິດໃຈກໍໂຫດຮ້າຍພໍສົມຄວນເນາະຈ້າພີ່ນ້ອງ. ພັດທີນີ້ ພໍຕີແລ້ວເນາະ ເຂົາຊິປັບໃໝ ພໍ່ນ້ອງແປ້ງກໍບໍ່ຍອມ ກໍຄືຍາດທາງນ້ອງແປ້ງນີ້ເພິ່ນກໍບໍ່ຍອມເນາະ ຖ້າເປັນເຮົາເຈົ້າຂ້ອຍກໍບໍ່ຍອມຄືກັນເນາະພີ່ນ້ອງ ເພາະວ່າຕົບຕີແລ້ວກະຖືບລູກເພິ່ນ ຕີລູກເພິ່ນແບບ ໂອ້ໂຫ ພີ່ນ້ອງເອີຍ ແບບໜ້າສົງສານມາກ ກໍຄືແບບເຫັນແລ້ວເປັນຕາລຸໂຕນຈ້າພີ່ນ້ອງ. ແລ້ວກະທີນີ້ທາງພໍ່ຂອງນ້ອງແປ້ງນະ ເພິ່ນຊິປັບໃໝ 150 ລ້ານພີ່ນ້ອງ. ຄົນທີ່ເດືອດຮ້ອນ ຫຼືວ່າຄົນທີ່ຮັບກຳກໍຄືແມ່ຂອງນ້ອງແບນເນາະ ກໍຄືຄູ່ກໍລະນີນ້ອງແປ້ງນັ້ນແຫຼະ ທີ່ເປັນຄົນທຳຮ້າຍນ້ອງແປ້ງນະຈ້າ. ແມ່ເພິ່ນນີ້ກໍຮ້ອງໄຫ້ເປັນຕາລຸໂຕນເນາະຈ້າພີ່ນ້ອງ ລູກໄປຫາຕົບຕີຊາວບ້ານເຂົາ ຄືຍອມນະພີ່ນ້ອງ ໄຫວ້ນົບກາບ ເພິ່ນກໍວ່າຄືບໍ່ມີ ເພິ່ນກໍວ່າຈັ່ງຊັ້ນພີ່ນ້ອງ. ເກີດມາກໍບໍ່ເຄີຍເຫັນເງິນ 100 ລ້ານ ບໍ່ເຄີຍເຫັນເງິນ 50 ລ້ານ ລາວກໍບໍ່ຮູ້ວ່າມັນເປັນຈັ່ງໃດ ກໍຄືໃຫ້ເຮັດຫຍັງກໍຍອມເນາະ ກໍຄືເຫັນແລ້ວກໍໜ້າສົງສານເນາະ ເຫັນນ້ຳຕາຄົນເປັນແມ່ແລ້ວກໍແບບສະເທືອນໃຈແຮງ ລູກທໍລະພີອີ່ຫຼີເນາະພີ່ນ້ອງ. ຄິດເບິ່ງລ້ຽງລູກກໍກວ່າຊິໃຫຍ່ເນາະພີ່ນ້ອງ ລ້ຽງລູກກໍທຸກພໍແຮງແລ້ວເນາະ ແຖມຊີວິດຄອບຄົວກໍທຸກຍາກລຳບາກດ້ວຍເນາະຈ້າ. ສົງສານທັງສອງຝ່າຍ ແລ້ວກໍສົງສານທາງນ້ອງແປ້ງນຳຈ້າ ທີ່ໂດນທຳຮ້າຍຮ່າງກາຍ ທີ່ເປັນຝ່າຍຖືກກະທຳເນາະຈ້າ. ອັນນີ້ເຮັດດ້ວຍຄວາມຄຶກຄະນອງ ດ້ວຍຄວາມແບບສະໃຈ ບໍ່ຄິດເຖິງພໍ່ແມ່ເລີຍ ກໍຄືຜົນຕາມມາກໍເປັນຈັ່ງຊີ້ເນາະພີ່ນ້ອງ. ຄືເຫັນນີ້ແຫຼະ ໜ້າສົງສານແມ່ລາວ ເຫັນແລ້ວກໍໜ້າສົງສານ ຮ້ອງໄຫ້ເນາະພີ່ນ້ອງ ເພາະວ່າທຸກຍາກລຳບາກ ແຖມລູກກໍຕ້ອງໄປຕົບຕີເຂົາແບບນີ້ ກໍຄືແມ່ກໍຄືເວົ້ານັ້ນແຫຼະພີ່ນ້ອງ ລ້ຽງໄດ້ແຕ່ໂຕ ແຕ່ລ້ຽງຈິດໃຈເຂົາບໍ່ໄດ້ ແມ່ກໍວ່າຈັ່ງຊີ້. ໃນຕອນນີ້ແຫຼະກະ ພໍຕົບຕີກັນແລ້ວແຫຼະກະ ຕຳຫຼວດນະ ເພິ່ນກະໄດ້ເອົາໄປກັກຂັງໄວ້ແລ້ວພີ່ນ້ອງ ກໍຄືອົບຮົມສັ່ງສອນກໍຍັງດີເນາະພີ່ນ້ອງ ເພາະວ່າຊິບໍ່ໄດ້ເຮັດກັບຄົນອື່ນຕໍ່ໄປອີກ ຕ້ອງເອົາເລື່ອງໃຫ້ເຖິງທີ່ສຸດນັ້ນແຫຼະເນາະພີ່ນ້ອງ ເພາະວ່າເຫດການແບບນີ້ກະມັນບໍ່ສົມຄວນໃຫ້ອະໄພເນາະຈ້າພີ່ນ້ອງ. ທີນີ້ບ່າວຕຽງທອງນະ ເພິ່ນໄປຫາແມ່ຂອງນ້ອງແບນ ກໍຄືຄູ່ກໍລະນີນ້ອງແປ້ງນັ້ນແຫຼະ. ບ່າວຕຽງທອງລາວກໍໄປສອບຖາມເນາະ ກໍຄືໄປຖາມວ່າເປັນມາຈັ່ງໃດ ຮູ້ຈັກບໍ່ວ່າເດັກນ້ອຍນະຕີກັນ ວ່າລູກນະຕີກັນ ກໍຄືແມ່ກໍບອກວ່າ ລ້ຽງລູກກໍລ້ຽງໄດ້ແຕ່ໂຕ ບໍ່ສາມາດລ້ຽງຈິດໃຈເຂົາໄດ້ເລີຍ ແມ່ກໍບອກຈັ່ງຊີ້ພີ່ນ້ອງ. ກໍຄືແມ່ກໍບໍ່ຮູ້ເລື່ອງອີ່ຫຍັງເລີຍ ແມ່ວ່າ ກໍຄືແບບຢູ່ເຮືອນຊື່ໆນະ ແມ່ກໍບໍ່ຮູ້ອີ່ຫຍັງວ່າລູກຊິໄປຕົບໄປຕີກັນ. ກໍຊິພາໄປເບິ່ງເດີໃນຄລິບນີ້ ກໍຄືແບບສົງສານ ສົງສານແມ່ຂອງນ້ອງແບນເນາະຈ້າ. ກໍຄືຄົນທີ່ຮັບກຳກໍຄືພໍ່ແມ່ນີ້ພີ່ນ້ອງ ເບິ່ງເຫັນແລ້ວກໍໜ້າສົງສານແຮງ. ໄປຄຸຍກັບທາງພໍ່ນ້ອງແປ້ງມື້ນັ້ນ ເພິ່ນເວົ້າວ່າແນວໃດ? ເພິ່ນເວົ້າແບບໃດແດ່? ເພິ່ນຊິປັບໃໝບໍ່ ຫຼືວ່າແນວໃດ? ຟັງທາງນັ້ນນະ ຟັງທາງພໍ່ນ້ອງແປ້ງນະ. ເວົ້າວ່າຢາກປັບໃໝຂ້ານ້ອຍນີ້ແຫຼະວ່າ. ກໍໄດ້ຍິນຢູ່ວ່າຈັ່ງຊີ້ວ່າ. ເພິ່ນຢາກປັບໃໝແບບໃດ? ທຳໃດ ແບບໃດ? ວ່າ ເວົ້າວ່າປູກໄວ້ 100 ລ້ານຊັ້ນວ່າ. ເອົາມາແຕ່ໃສວະ? 100 ລ້ານນະ ສາມຄົນບໍ່ ຫຼືແນວໃດ? ແມ່ນ. ເບິດສາມຄົນນະ. ສາມນັ້ນ. ຕາຍເກີດກໍຍັງບໍ່ເຄີຍເຫັນເງິນ 100 ລ້ານ. ຕາຍເກີດຍັງບໍ່ເຫັນເງິນ 100 ລ້ານ ກໍປົກກະຕິແລ້ວແຫຼະເນາະ. ມາແຕ່ໃສ? ເກີດມາຍັງບໍ່ເຄີຍເຫັນເລີຍ. ຈັກມັນເປັນສີປີສັງ. ແລ້ວເຈົ້າເວົ້າກັບເພິ່ນແບບໃດ ບັດນີ້ເພິ່ນເວົ້າແບບນັ້ນ? ອໍ ແລ້ວຍົກມືຂໍໄຫວ້ຢູ່ຫັ້ນແຫຼະ. ແຕ່ອັນນີ້ມັນຄືຍັງທັນໄດ້ຈົບເດີພີ່ນ້ອງເອີຍ ເພາະວ່າດຽວວັນພະຫັດໜ້າເພິ່ນຊິລົງໄປອີກ ໄປຄຸຍກັບລາວຫັ້ນແຫຼະ ເພາະວ່າທາງພໍ່ນ້ອງແປ້ງນີ້ກະ ອັນນັ້ນກະເມຍຕາຍປະຕັ້ງແຕ່ນ້ອງແປ້ງຍັງນ້ອຍໆ ກະມີແຕ່ ປູ້ ພີ່ນ້ອງ ມາເກີດໃສ່ແບບ ແບບຊີ້ແລ້ວມັນແຫຼະ ທາງນີ້ກະຜົວຕາຍປະ ທາງນັ້ນກະເມຍຕາຍປະ ບັດອັນນ້ອງອັນຫຍັງ ນ້ອງຂວັນກັບນ້ອງພິມເນາະ ນັ້ນກະ ບໍ່ມີພໍ່ມີແມ່ ບໍ່ມີ ອັນນັ້ນກະພໍ່ແມ່ ແລ້ວກະ ແມ່ກໍໄປແຕ່ນ້ອຍ ໄປປະຢູ່ນຳແມ່ຍ່າ ຢູ່ນຳແມ່ເຖົ້ານັ້ນກໍ ເອົາ ມີແຕ່ແນວໂຮມ ເຫັນແລ້ວກໍອີ່ຕົນບໍ່ຕຽງກໍໄດ້ ເບິ່ງທາງໃດກໍແຕ່ເມື່ອຍນຳເນາະ ໄປເຫັນທາງນ້ອງແປ້ງກໍອີ່ຕົນ ມາເຫັນທາງນີ້ກໍ ເວົ້າແລ້ວກໍໄຫ້ເລີຍ ເອົາແລ້ວບາດນີ້. ຄິດນຳລູກບໍ່ ເປັນແນວໃດ? ຊີ້ແຫຼະພີ່ນ້ອງ ກໍເບິ່ງເອົາເດີເນາະ ເດັກນ້ອຍເບິ່ງເອົາ ນີ້ ເດັກນ້ອຍຜູ້ກຳລັງຫ້າວ ກຳລັງຫັນເບິ່ງເອົາ ຕອນເຈົ້າເຮັດນະ ມັນມ່ວນ ມັນນັ້ນຢູ່. ແຕ່ວ່າແມ່ນີ້ເປັນຄົນທຸກໃຈນະ ຄືແມ່ ພໍ່ແມ່ ມັນອີ່ມເອົາ ຍັງບໍ່ຢາກຊິປາກ ແລ້ວຄືພໍ່ແມ່ນີ້ບໍ່ໄດ້ຮູ້ເລື່ອງຫຍັງ ຢູ່ເຮືອນຊື່ໆ ຢູ່ແຕ່ຮ່າງກາຍ ສະວ່າຢູ່ແຕ່ຮ່າງກາຍ ໄປຈັກກັບລູກ ໄປຕະຂ້າໄປຕີກັນ ໃຜຊິຮູ້ຈັກ ແລ້ວກໍບໍ່ຈັກວ່າລູກຊິໄປເຮັດ ທຳງານຫັ້ນແຫຼະ. ໃຫ້ໄປທຳງານ ໃຜຊິວ່າລູກໄປຕີກັນນະລູກ ແມ່ບໍ່ໄດ້ຊັກບໍ່ຊັກ ໄປຟັງເອົາເນາະ ຄືຜູ້ໃດຊິຄິດຊິເຮັດຊິຕົບຊິຕີກັນ ໃຫ້ຄິດເຖິງພໍ່ເຖິງແມ່ ບອກລູກວ່າແມ່ນຊິວ່າໄປຕີໄປຂ້າກັນເດີລູກເອີຍ ໄປຫາເງິນຫາຄຳໃຫ້ແມ່ ແມ່ກໍທຸກຍາກວ່າ ໄວຄຶກຄະນອງ ແຄ່ຢາກເຮັດຫຍັງ ແຄ່ຄວາມສະໃຈ ແຕ່ວ່າຜູ້ທີ່ແບກຮັບຄວາມທຸກ ອີ່ມແລ້ວແມ່ ພໍ່ແມ່ ຄວາມທຸກຍາກລຳບາກໃຈ ລ້ຽງລູກໃຫ້ໃຫຍ່ ໃຫຍ່ມາແລ້ວລູກກໍເຮັດໄປຊີ້ ບໍ່ຈັກແນວຊິເວົ້າ ເຮົາກໍບອກສອນລູກດີມາຕະຫຼອດເນາະ ແຕ່ບໍ່ຄິດວ່າລູກຈະໄປເຮັດແບບນີ້ ແຕ່ເກົ່າມັນຄືບໍ່ໄດ້ເປັນນະ ຢູ່ໃນບ້ານໃນເມືອງເພິ່ນກໍບໍ່ເຄີຍເຮັດ ບໍ່ເຄີຍຕົບຕີໃຜບໍ່? ບໍ່ເຄີຍ ເປັນຄົນຊື່ໆ ໄປໄຮ່ໄປນາກໍໄປຊື່ໆ ບໍ່ເຄີຍມາຊິຖຽງແມ່ບໍ່ ຜູ້ນີ້ນະ ໄປມັນກໍໄປຫັ້ນນະ ຢູ່ແລ້ວກໍຢູ່ ໄປແລ້ວຈັ່ງໄປເຮັດໄປຊີ້ ແມ່ກໍບອກເຈາະຢູ່ ລູກຍາກແທ້ລູກເອີຍ ບໍ່ໄດ້ຄຸຍກັບລູກຊ້ຳ ລ້ຽງໄດ້ແຕ່ຮ່າງກາຍ ບອກລູກກໍລູກບໍ່ຟັງຄວາມ ເຮັດໄດ້ ເຮົາກໍໄດ້ແຕ່ບອກແຕ່ສອນຫັ້ນແຫຼະເນາະ ເຮັດແນວໃດ ກໍເຂົ້າໃຈຢູ່ພີ່ນ້ອງເອີຍ ຄົນມັນຊິດື້ ຄົນມັນຊິບໍ່ຟັງ ເບິ່ງຄົນ ເຮົາບອກແຕ່ໃດກໍບໍ່ຟັງນະ ລ້ຽງໄດ້ແຕ່ຮ່າງກາຍເຂົາແຫຼະ ໃຫຍ່ມາຈັກຊິເປັນໃດເບິ່ງຄືແຫຼະ ລູກເອີຍ ຊິໄປເຮັດຈັ່ງຊັ້ນຈັ່ງຊີ້ໄດ້ ເຮົາທຸກຍາກ ບໍ່ມີພໍ່ບໍ່ມີແມ່ ໂດຍ ລູກບໍ່ໄປເຮັດຈັ່ງຊີ້ເຮັດໄດ້ວະ ຈັກແມ່ຊິເວົ້າ ບໍ່ໃຫ້ກໍນ້ຳຕາຕົກ ເຮັດໄດ້ ມັນເວົ້າບໍ່ອອກເລີຍເນາະ ຈັກຊິເຮັດແນວໃດແລ້ວ ກໍບໍ່ຕິແລ້ວແຫຼະພີ່ນ້ອງເອີຍ ຄືວັນດີຄືນດີຢູ່ໆ ແລ້ວໄດ້ຍິນຂ່າວວ່າລູກໄປເຮັດແບບ ກໍບໍ່ມີໃຜແນ່ດອກ ບໍ່ມີກໍໄດ້ ທຸກຍາກກໍບໍ່ມີ ເປັນອັນນັ້ນອັນນີ້ກໍໃຄແນ່ ທຸກຍາກກໍມີຕາມກິນຕາມເກີດເຮົານີ້ ກໍໃຄຢູ່ ບໍ່ມີເລື່ອງມີລາວຫຍັງເນາະ ແມ່ນໆ ຄືແມ່ເພິ່ນນີ້ກໍ ຜົວກໍຕາຍປະລ້ຽງລູກຜູ້ດຽວ ແລ້ວລູກຍັງໄປເຮັດແບບນີ້ອີກ ຄືເຂົ້ານ້ຳຊ້ຳປາຊິກິນກໍຍັງບໍ່ມີນະພີ່ນ້ອງ ນີ້ຄືແມ່ນ້ອງ ນ້ອງແບນ ນ້ອງແບງ ທີ່ວ່າເພິ່ນເວົ້າ ນ້ອງແບນ ນ້ອງແບນ ຜູ້ໃດ ຜູ້ບ່າວຜູ້ສາວ ໄວລຸ້ນໄວໜຸ່ມກໍເບິ່ງເອົາເດີ ຄິດເຫັນພໍ່ເຫັນແມ່ນະ ກ່ອນຊິເຮັດຫຍັງລົງໄປ ຄົນທຸກນະຄືພໍ່ແມ່ຜູ້ຢູ່ເບື້ອງຫຼັງ ພໍ່ແມ່ນະທຸກກໍໄດ້ ລາວນີ້ລຳພັງແຄ່ລ້ຽງລູກມາລ້ຽງຫຼານກໍລຳບາກພໍແຮງແຫຼະ ຊິມາລ້ຽງລູກລ້ຽງຫຼານຖອຍ ລຳບາກ ຈັກຊິເອົາເງິນໃສບັດນີ້ ເພິ່ນປັບໃໝກັນເນາະ ແລ້ວບໍ່ມີແລ້ວ ເຫັນໄດ້ແລ້ວ ຂໍແລ້ວກໍຂໍຍອມຫັ້ນແຫຼະ ງົວຄວາຍກໍບໍ່ມີ ງົວຄວາຍແມ່ນຫຍັງເຈົ້າກໍບໍ່ມີເນາະ ບໍ່ມີຫຍັງ ບໍ່ມີນະ ມີກໍມີແຕ່ວ່າໃຫ້ເຂົາລ້ຽງກັນໝູຕົວດຽວຊື່ໆ ສະປອດນະຊື່ໆ ເຂົາກໍບໍ່ມີ ລ້ຽງເພິ່ນຊື່ໆ ລ້ຽງງົວຄວາຍເພິ່ນຊື່ໆຫັ້ນນະ ເພິ່ນເອົາລູກເພິ່ນປັນກັນ ລ້ຽງໃຫ້ເພິ່ນ ໄດ້ມາແລ້ວເພິ່ນປັນໃຫ້ ຍັງບໍ່ໄດ້ດອກ ເຮົາກໍຊິລ້ຽງນີ້ວ່າ ເພິ່ນປັບໃໝກໍຈັກຊິເອົາໃສໄປນັ້ນເນາະ ໄປໃຫ້ ຈັກແຫຼະ ເນາະ ບໍ່ມີ ເຮັດໄດ້ຈັ່ງໃດ ຈັກຄວາມເວົ້າບໍ່ຕຽງ ມາເຮັດ ເອີຍ ເນາະ ເນາະ ມັນປູປັນຍາ ແມ່ນີ້ບໍ່ມີເງິນ ໄປກູ້ໄປຢືມທາງໃດຈັ່ງຊິໄດ້ ຈັ່ງຊິແກ້ລູກມາ ອັນນີ້ບໍ່ຕຽງ ອັນນີ້ໄດ້ຍິນມາເດີພີ່ນ້ອງ ບໍ່ຕຽງກະພໍດີໄປສອບຖາມທາງພໍ່ນ້ອງແປ້ງ ພໍ່ນ້ອງແປ້ງກໍລາວບອກວ່າທາງເຈົ້າໜ້າທີ່ເພິ່ນກໍບອກວ່າໂຕຕັດສິນ ໂຕປັບໃໝຫັ້ນ 150 ລ້ານ ແຕ່ກໍບໍ່ທັນໄດ້ວ່າເນາະ ຄືວ່າຍັງບໍ່ທັນໄດ້ວ່າຊ່ຳນັ້ນເລີຍນະ ເພິ່ນ ລາວກໍຍັງບໍ່ທັນໄດ້ວ່າ ແລະຄືຕອນນີ້ນີ້ໃຫ້ທັງສອງຝ່າຍນີ້ໄປຄຸຍກັນກ່ອນ ວ່າຊິທາງນີ້ໄປຂໍແລ້ວເພິ່ນຊິລົດຊິຍອມໄດ້ຊ່ຳໃດກໍທັນໄດ້ວ່າ ທາງພໍ່ລາວກໍເຫັນໃຈ ຄິດເຫັນທາງນີ້ແຫຼະ ແຕ່ທາງນີ້ກໍບໍ່ມີ ມີແຕ່ວ່າທັງສອງກ້ຳສອງຝ່າຍໄປຄຸຍກັນເດີ ຄືເຮົາຮູ້ຫັ້ນແຫຼະ ທຸກຫັ້ນແຫຼະ ຟັງແຕ່ວ່າທຸກເນາະ ເຮືອນຊານນີ້ກໍຕັ້ງແຕ່ຄາວຜົວລາວຫາ ແມ່ນ ຫາມານຳກັນເຮັດໄວ້ນະ ພໍໄດ້ຢູ່ ຍັງດີວ່າມີເຮືອນຢູ່ ຂີ່ລົດລຸກໄປກໍເຊຊຸເຊຊາດ ໂອ້ຍ ກໍບາບເນາະ ໂດນຮາກໄຫຼ ຮາກແຕກ ຮາກແຕກ ຂີ່ລົດໄປມື້ນັ້ນກໍບໍ່ ມື້ໜຶ່ງ ມື້ຊິໄປມື້ຕານກິນຍັງຂີ້ງໍຢູ່ ກິນເຂົ້າກໍບໍ່ແຊບ ມັນເຮັດຄືໄກ່ຖືກພາເຮັດໂຕໂຊຢູ່ ມັນບໍ່ຢາກເດ້ ບໍ່ຢາກເຮົາກິນເຂົ້າກິນນ້ຳ ບໍ່ຢາກແລ້ວ ເມົາລົດ ເມື່ອຍ ອັນນີ້ລອຈົນເສັ້ນຢອກ ຂີ່ລົດໄດ້ກໍແຄ່ນັ້ນ ອັນນີ້ຂີ່ລົດກໍຊິຕາຍແຫຼະ ນອນໄປທຸກທາງ ພີ່ນ້ອງ ພີ່ນ້ອງ ເຮືອນນ້ອງ ນ້ອງແບນ ບ່າວຕຽງທອງລາວໄປເຫັນ ລາວກໍອີ່ຕົນເນາະ ລາວກໍໃຫ້ເງິນແມ່ນ້ອງແບນນະ 2000 ເອີຍ ບໍ່ແມ່ນ 200,000 ຈ້າພີ່ນ້ອງ 200,000 ກີບ ລາວກໍອີ່ຕົນເນາະ ລາວກໍບໍ່ຮູ້ຊິວ່າຈັ່ງໃດ ຄືເຮົາເຫັນນີ້ແຫຼະເນາະຈ້າພີ່ນ້ອງ ກໍເຫັນແລ້ວກໍອີ່ຕົນເນາະ ອີ່ຕົນທັງສອງຝ່າຍເນາະ ອີ່ຕົນທັງແມ່ຂອງຄູ່ກໍລະນີ ແລ້ວກໍອີ່ຕົນທັງນ້ອງແປ້ງເນາະຈ້າ ທີ່ຝ່າຍຖືກກະທຳເນາະ ກໍເປັນຕາອີ່ຕົນ ເພາະວ່ານ້ອງແປ້ງນີ້ກໍບາດແຜທາງຈິດໃຈກໍຊິເປັນປົມໄປອີກນານເນາະຈ້າພີ່ນ້ອງ ເພື່ອຊິຫາຍ ແມ່ນ້ອງແບນນະກໍໄປຂໍວ່າບໍ່ມີ ທຸກຍາກລຳບາກ ແລ້ວກໍຂໍລົດເຫຼືອ 50 ລ້ານ 50 ລ້ານ ແລ້ວກໍຂໍລົດອີກ ກໍຄືວ່າບໍ່ມີ ລ່າສຸດກໍຄືຂໍລົດ 15 ລ້ານ ກໍບໍ່ຮູ້ວ່າ 15 ລ້ານນີ້ຊິໄດ້ຫຼືບໍ່ ພີ່ນ້ອງກໍຍັງຕິດຕາມຕອນຕໍ່ໄປເນາະຈ້າ ເພາະວ່າແມ່ເຂົາກໍບໍ່ມີ ພີ່ນ້ອງ ກໍຄືມັນທຸກແຮງ ທີ່ຟ້າໃສເອົາຄລິບນີ້ມາເວົ້າ ກໍຢາກໃຫ້ເດັກນ້ອຍເຍົາວະຊົນ ຫຼືວ່າໄວຄຶກຄະນອງທີ່ກຳລັງເປັນໄວລຸ້ນ ຫຼືວ່າເດັກນ້ອຍບ້ານເຮົາທີ່ເບິ່ງຄລິບນີ້ຢູ່ ທີ່ເຫັນຄລິບນີ້ ກໍບໍ່ວ່າຊິເຮັດຫຍັງ ກໍຢາກໃຫ້ຄິດຫຼາຍໆເນາະ ຄິດເຖິງຄົນທີ່ຢູ່ຂ້າງຫຼັງ ຄົນທີ່ຮັບກຳ ຄົນທີ່ຖືກໃຈກໍຄືພໍ່ແມ່ເນາະຈ້າ ມາເວົ້າພຽງເທົ່ານີ້ເນາະຈ້າພີ່ນ້ອງ ຖ້າມີຄລິບໜ້າກໍຝາກຕິດຕາມຕອນຕໍ່ໄປແດ່ເດີຈ້າ ຝາກຕິດຕາມຄລິບຕໍ່ໄປແດ່ເດີຈ້າພີ່ນ້ອງຈ້າ ກາບສະບາຍດີຈ້າ ມື້ນີ້ສະຫວັດດີທຸກຄົນເດີຈ້າ.